ທັກທາຍສະບາຍດີພີ່ນ້ອງ, ມື້ນີ້ເຮົາວ່າມາໃສ່ນ້ຳມັນເນາະພີ່ນ້ອງເນາະ, ຄືວ່າຄິວຍາວໆ ພຸ້ນ. ຄິວຍາວແຮງເນາະພີ່ນ້ອງເນາະ, ເບິ່ງເດີ ວ່າແຕ່ວ່າຮູ້ແບບວ່ານ້ຳມັນມາແລ້ວກະ ໃຜກໍມາຕໍ່, ບາງຄົນກໍບໍ່ໄດ້ເມືອຊ້ຳພີ່ນ້ອງ. ຄິວຍາວແຮງ ນັບຕັ້ງແຕ່ປ້ຳພຸ້ນເລີຍ. ປາ ຄິວຍາວອີ່ຫຼີເນາະ. ແລ້ວເຮົາຊິໄປຢູ່ຮອດມື້ອື່ນ ບໍ່ຮູ້ວ່າຊິໄດ້ໃສ່ຫຼືບໍ່ເນາະພີ່ນ້ອງເນາະ. ພຸ້ນ ຄິວຍາວເປັນຫຼັກພຸ້ນ. ອັນນີ້ແມ່ນໜ້າຈະຊ່ວງສົງການນ້ຳມັນ ຄືເຂົາວ່າອີ່ຫຼີເດີພີ່ນ້ອງເອີຍ. ພຸ້ນ ຕໍ່ກັນເປັນແຖວສາຍຫຼາຍຢູ່ ຖ້າໃສ່ນ້ຳມັນ. ແລ້ວເຮົາຊິໄດ້ໃສ່ບໍ່ແບບນີ້? ບັນຍາກາດຢູ່ປາກຊ່ອງພຸ້ນ ຕໍ່ທາງນີ້ກໍເຕັມພຸ້ນ ທາງແບ່ງເນາະ, ຕໍ່ມາທາງນີ້ກໍເຕັມພຸ້ນ ຖ້າໃສ່ນ້ຳມັນ. ບໍ່ຮູ້ວ່າໝົດມື້ຊິໄດ້ໃສ່ຫຼືບໍ່. ພຸ້ນ ຈົນຮອດພີ້ເນາະພີ່ນ້ອງເນາະ ເປັນຫຼັກພຸ້ນ. ແລ້ວເຮົາຊິລ້ຽວເນາະ. ບັນຍາກາດຍາມເຊົ້າພີ່ນ້ອງ. ເວລາ 6 ໂມງ ລົດຕໍ່ແຖວເປັນຫຼັກແລ້ວ. ແລ້ວຊິເປັນຄັນທີເທົ່າໃດຍັງບໍ່ຮູ້ເນາະ ບໍ່ຮູ້ວ່າຊິໄດ້ຕໍ່ນຳເຂົາຫຼືບໍ່ ເພາະວ່າໝົດມື້ກໍຄືຊິບໍ່ໄດ້ໃສ່ແລ້ວແຫຼະ ແຕ່ປ້ຳບໍ່ທັນໄດ້ເປີດເລີຍ. ໄປຊ່ວງໃດກໍຄືຊິບໍ່ໄດ້ໃສ່ແຫຼະພີ່ນ້ອງເອີຍ. ອັນນີ້ແມ່ນເຮົາຂີ່ອ້ອມໄປ